ແກ້ສາມຂໍ້ນີ້ນຳກັນເນາະ. ມີນ້ອງຜູ້ໜຶ່ງລາວສົ່ງມາ ກໍຈະອະທິບາຍຕາມທີ່ເຂົ້າໃຈໃຫ້ເນາະ. ຂໍ້ທີໜຶ່ງເນາະ ເຂົາຖາມວ່າ 이 사람은 어떤 남자를 좋아합니까? ແປລາວກໍຄືຄົນຜູ້ນີ້ເນາະ ມັກຜູ້ຊາຍແບບໃດ? ທຳອິດເລີຍເຮົາມາສັງເກດ ປະໂຫຍກຄຳຖາມນີ້ຈະມີຄຳກຳມາກຕົວນີ້ເນາະ ກໍຄືຄຳວ່າ 좋아하다 ຕົວນີ້ມີຄວາມໝາຍວ່າມັກເນາະ. ແຕ່ວ່າໃນນີ້ເຂົາຂຽນໃນຮູບແບບປະໂຫຍກຄຳຖາມ ກໍຄື 좋아합니까 ເຂົາຖາມເຮົາເນາະ. ແຕ່ເວລາເຮົາປ່ຽນເປັນ 아/어/여 ກໍຈະໄດ້ເນາະ 좋아해요 ຫຼືວ່າປ່ຽນເປັນ 습니다 ເນາະ 좋아합니다 ແບບນີ້ເນາະ. ສະແດງວ່າຄຳຕອບຂອງຂໍ້ນີ້ຈະຢູ່ທາງໜ້າຂອງຄຳກຳມາວ່າ 좋아해요 ຫຼືວ່າ 좋아합니다 ຕົວນີ້ເນາະ. ເຮົາມາຊອກຢູ່ໃນບົດເລື່ອງນີ້ວ່າມີຄຳໃດຕໍ່ໜ້າເນາະ. ເຮົາມາຊອກເບິ່ງເນາະ. ຄຳວ່າ 좋아해요 ຢູ່ນີ້ເນາະ. ສະແດງວ່າຢູ່ຕໍ່ໜ້າຕົວນີ້ຈະເປັນຄຳຕອບຂອງຂໍ້ນີ້ເນາະ ກໍຄື 마음이 착한 남자를 좋아해요 ຕົວນີ້ເນາະ ຈະເປັນຂໍ້ໜຶ່ງນີ້ເນາະ ຂໍ້ຖືກເນາະ. ຫຼືວ່າອີກວິທີໜຶ່ງເນາະ ກໍຄືເຂົາເປັນປະໂຫຍກທຳອິດນີ້ເລີຍເນາະ ກໍຄື 저는 키가 큰 남자가 좋아요 ຕົວນີ້ເນາະ. ເຂົາຈະເອົາປະໂຫຍກຕົວນີ້ມາເຊື່ອມກັບຕົວນີ້ນຳກັນເລີຍເນາະ ເພາະວ່າຕົວນີ້ເປັນຄຳເວົ້າຂອງຄົນຜູ້ໜຶ່ງເນາະ ກໍຄື 키가 크고 마음이 착한 남자 ເນາະ ຕົວນີ້ເນາະ. ເຮົາສັງເກດເວລາທີ່ເຂົາຖາມວ່າ 이 사람은 ຕົວນີ້ເນາະ ໃນບົດເລື່ອງຈະປ່ຽນເປັນ 저는 ແບບນີ້ເນາະ. ມາເບິ່ງຂໍ້ຕໍ່ໄປເນາະ ກໍຄື 다음은 어디에서 볼 수 있는 안내문입니까? ໜັງສືປະກາດນີ້ເນາະ ເຮົາເຫັນໄດ້ຢູ່ໃສເນາະ ຫຼືວ່າເຮົາເຫັນຢູ່ໃສເນາະ. ມາເບິ່ງຂໍ້ທີໜຶ່ງເນາະ ກໍຄື ມາເບິ່ງສາມຂໍ້ນີ້ເນາະ ກໍຄືເຂົາຖາມວ່າ ເຂົາບອກວ່າ 병실에서 조용히 하십시오 ເນາະ. ກໍຄືກະລຸນາຢ່າສົ່ງສຽງດັງຢູ່ຫ້ອງຄົນໄຂ້ ຫຼືວ່າຫ້ອງເຈັບເນາະ. ຕົວທີສອງເນາະ 휴대전화를 사용하지 마십시오 ເນາະ ກະລຸນາຢ່າໃຊ້ໂທລະສັບເນາະ. ມາເບິ່ງຂໍ້ທີສາມນີ້ເນາະ 병원 건물 안에서는 담배를 피우지 마십시오 ເນາະ ກໍຄືກະລຸນາຢ່າສູບຢາສູບຢູ່ໃນຕຶກອາຄານຂອງໂຮງໝໍເນາະ. ສະແດງວ່າສາມປະໂຫຍກນີ້ເນາະ ກະເວົ້າກ່ຽວກັບໂຮງໝໍຫຼາຍກວ່າເນາະ. ເຮົາກໍໄປເລືອກໂຮງໝໍເນາະ ເພາະວ່າ 은행 ຕົວນີ້ເປັນທະນາຄານເນາະ 극장 ຕົວນີ້ເປັນໂຮງໜັງ 학교 ຕົວນີ້ເປັນໂຮງຮຽນ. ສາມ 은행 ກັບ 극장 ແລ້ວກໍ 학교 ຕົວນີ້ຈະບໍ່ມີສ່ວນກ່ຽວຂ້ອງກັບປະໂຫຍກຢູ່ໃນນີ້ຫຼາຍກວ່າ 병원 ເນາະ. ສະແດງວ່າຂໍ້ນີ້ເປັນຂໍ້ຖືກເນາະ. ມາເບິ່ງຂໍ້ຕໍ່ໄປເນາະ ເຂົາຖາມວ່າ 이 사람은 오늘 저녁에 무엇을 하겠습니까? ເນາະ. ສັງເກດເບິ່ງເນາະ ຄຳວ່າ ເຂົາຖາມວ່າ 이 사람은 ຕົວນີ້ຢູ່ໃນນີ້ຈະເປັນ 저는 ເນາະ. ແຕ່ວ່າຄຳຖາມນີ້ເຂົາຖາມໃນຮູບແບບອະນາຄົດເນາະ 하겠습니까 ຕົວນີ້ເນາະ. ສະແດງວ່າຄັນເຮົາປ່ຽນເປັນ 아/어/여 ເນາະ ຫຼືວ່າ 습니다 ກໍຈະເປັນ 하겠어요 ຫຼືວ່າ 하겠습니다 ແບບນີ້ເນາະ. ສະແດງວ່າຄຳຕອບກໍຕ້ອງຢູ່ຕໍ່ໜ້າຂອງຄຳວ່າ ຂອງໄວຍາກອນທີ່ເປັນອະນາຄົດ ກໍຄື 겠습니다 ຫຼືວ່າ 겠어요 ຕົວນີ້ເນາະ. ເຮົາມາເບິ່ງຢູ່ໃນບົດເລື່ອງນີ້ວ່າມີປະໂຫຍກໃດເນາະ ທີ່ເວົ້າເຖິງອະນາຄົດເນາະ. ມາເບິ່ງປະໂຫຍກທຳອິດເລີຍເນາະ. 청소했습니다 ຕົວນີ້ເປັນປະໂຫຍກອະດີດແລ້ວເນາະ ກາລະອະດີດແລ້ວເນາະ. ຕົວນີ້ 샀습니다 ກໍເປັນອະດີດແລ້ວເນາະ. 만들려고 합니다 ຕົວນີ້ກໍເປັນໄວຍາກອນກ່ຽວກັບອະນາຄົດຄືກັນ ແຕ່ວ່າອັນນີ້ເວົ້າເຖິງການເຮັດອາຫານຊື່ໆເນາະ. ສັງເກດທາງທ້າຍນີ້ເນາະ ກໍຄືຈະມີໄວຍາກອນຕົວນີ້ອອກມາເນາະ 겠습니다 ກໍຄື ຄືກັບທີ່ເຂົາຖາມນີ້ເນາະ. 놀겠습니다 ໂຕນີ້ກໍຄືຈະໄປຫຼິ້ນເນາະ. ຈະເປັນການທີ່ເຮົາເວົ້າວ່າຈະໄປຫຼິ້ນເນາະ ເປັນປະໂຫຍກອະນາຄົດເນາະ. ກໍຄື 친구들과 오랜만에 재미있게 놀겠습니다 ກໍຄືຈະໄປຫຼິ້ນເນາະ ກັບໝູ່ເພື່ອນທີ່ບໍ່ໄດ້ພົບກັນດົນເນາະ. ອັນນີ້ກໍຈະເປັນຂໍ້ 2 ນີ້ເນາະ. 친구들과 놉니다 ໂຕນີ້ໄປຫຼິ້ນກັບໝູ່ເພື່ອນເນາະ. ວິທີສັງເກດເນາະ ສັງເກດໂຕນີ້ວ່າເຂົາຖາມໃນກາລະໃດເນາະ. ໜຶ່ງມາກໍຄືໂຕນີ້ເປັນກາລະອະນາຄົດ ສະແດງວ່າຄຳຕອບເຂົາຕ້ອງຂຽນໃນຮູບແບບອະນາຄົດເນາະ ກໍຄືຈະມີສັງເກດນີ້ເນາະ 놀겠습니다 ໂຕນີ້ເນາະ ໂຕຂໍ້ 1 ໂຕນີ້ເນາະ ກໍຄືເຂົາຖາມໃນຮູບແບບປັດຈຸບັນເນາະ 좋아합니까 ໂຕນີ້ເນາະ ສະແດງວ່າເຂົາຕ້ອງເປັນປະໂຫຍກບອກເລົ່າປັດຈຸບັນເນາະ ແບບນີ້ເນາະ. ວິທີສັງເກດກໍປະມານນີ້ເນາະ.